ສະບາຍດີເນາະ, ມື້ນີ້ຈະມາສອນວິທີການຕິດຕັ້ງໂປຣແກຣມ ArcGIS 10.2.2 ເນາະ, ເຊິ່ງວ່າໂປຣແກຣມນີ້ເຮົາກະກັອບໄວ້ໃຫ້ທີ່ຢູ່ໃນໂຟນເດີ GIZ Training ນີ້ເນາະ, ມັນຈະລວມມີບົດຮຽນ ມີໂປຣແກຣມ ມີຫຍັງທາງໃນນີ້ໝົດເນາະ. ໃຫ້ຕິດຕາມເບິ່ງເນາະ ຂັ້ນຕອນວິທີການຕິດຕັ້ງໂປຣແກຣມເນາະ. ກ່ອນອື່ນໝົດໃຫ້ເຮົາຄລິກເຂົ້າໄປທີ່ໂຟນເດີ GIZ Training ນີ້ເນາະ, ແລ້ວເຂົ້າໄປທີ່ໂຟນເດີໂປຣແກຣມນີ້ເນາະ, ໃຫ້ເຮົາດັບເບິນຄລິກເຂົ້າໄປ. ແລ້ວຢູ່ຂ້າງໃນນີ້ມັນຈະມີຫຼາຍໆໂປຣແກຣມເນາະ, ໃຫ້ເຮົາຄລິກເຂົ້າໄປທີ່ໂປຣແກຣມ ArcGIS Desktop ເນາະ, ໂຕນີ້ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາກົດເຂົ້າໄປທີ່ ArcGIS 10.2 Crack ນີ້ເນາະ, ເຮົາຈະມີການຕິດຕັ້ງລາຍເຊັນມັນກ່ອນເນາະ, ແລ້ວເຮົາຈຶ່ງລົງໂປຣແກຣມມັນຕາມຫຼັງ. ໂຕນີ້ເນາະ, ໃຫ້ດັບເບິນຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ License Manager ນີ້ເນາະ, ຢູ່ໂຟນເດີໂຕນີ້ ດັບເບິນຄລິກເຂົ້າໄປເລີຍເນາະ. ຫຼັງຈາກນັ້ນໃຫ້ເຮົາດັບເບິນຄລິກທີ່ Setup ນີ້ເນາະ, ໂຕນີ້ເນາະ, ດັບເບິນຄລິກໃສ່ເລີຍເນາະ. ຫຼັງຈາກນັ້ນມັນຈະໃຫ້ມີໜ້າຕ່າງຂຶ້ນມາແນວນີ້ເນາະ, ໃຫ້ເຮົາຄລິກ Next ໄປເລີຍເນາະ, ກົດ Next ໄປເລີຍ. ແລ້ວກໍ I accept ເນາະ, ຕອບຮັບລາຍເຊັນໃຫ້ຕິກເອົາເນາະ, ແລ້ວກໍກົດ Next ແລ້ວກໍກົດ Next ອີກເນາະ, ແລ້ວກໍ Install ເນາະ, ຫຼັງຈາກນັ້ນກໍ Install ເລີຍ, ກົດ Install. ລໍຖ້າແປັບໜຶ່ງເນາະ. ເນາະ, ກໍຖືວ່າສຳເລັດເນາະ. ແລ້ວໃຫ້ເຮົາກົດທີ່ Finish ເນາະ. ແລ້ວຫຼັງຈາກນັ້ນມັນຈະມີຮູບຮ່າງໜ້າຕາແນວນີ້ຂຶ້ນມາເນາະ, ໃຫ້ເຮົາຕິກໃສ່ທີ່ Stop and Start License Service ນີ້ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາຄລິກທີ່ Stop ເນາະ, ເພາະວ່າເຮົາຈະມີການດັດແປງລາຍເຊັນມັນໃຫ້ມັນໃຊ້ໄດ້ຍາວນານເນາະ. ຖ້າເຮົາບໍ່ Stop ມັນ ມັນກໍຈະຖືວ່າລາຍເຊັນມັນຍັງແລ່ນຢູ່ເນາະ, ຄລິກ Stop ມັນເນາະ. ຫຼັງຈາກນັ້ນກໍແບັກກັບເນາະ, ກັບໄປຫາທີ່ໂຟນເດີ ArcGIS 10.2 Crack ນີ້ເນາະ, ໃຫ້ດັບເບິນຄລິກເຂົ້າໄປ. ຫຼັງຈາກນັ້ນໃຫ້ເຮົາດັບເບິນຄລິກທີ່ໄຟລ໌ Service ນີ້ເນາະ, ເພື່ອເຮົາຈະແປງລາຍເຊັນມັນໂດຍການເອົາຊື່ຄອມພິວເຕີຂອງເຮົາໃສ່ເນາະ. ຕົວຢ່າງມັນຈະເປັນຮູບຮ່າງແນວນີ້ເນາະ, ໃຫ້ເຮົາແປງໝ່ອງນີ້ເນາະ ໂດຍເອົາຊື່ຄອມພິວເຕີເຮົາມາໃສ່ເນາະ. ຄືຕົວຢ່າງຊື່ຄອມພິວເຕີຂອງຂ້າພະເຈົ້າເນາະ, ໃຫ້ຄລິກອອກເນາະ, ໃຫ້ມາຄລິກຂວາໃສ່ Property ໃສ່ My Computer ເນາະ, My Computer ຫຼືວ່າ This PC ນີ້. ນີ້ເນາະ ຈະແມ່ນຊື່ຄອມພິວເຕີເນາະ, ຊື່ຄອມພິວເຕີຂອງຂ້າພະເຈົ້າ, ຕົວຢ່າງແມ່ນຊື່ຄອມພິວເຕີ. ເຮົາເຂົ້າ Change ນີ້ Setting ນີ້ ແລ້ວກໍເຂົ້າໄປ Change ນີ້ເນາະ, ແລ້ວໃຫ້ກັອບເອົາຊື່ຄອມພິວເຕີເຮົາມາໃສ່ ໃສ່ໝ່ອງທີ່ເຮົາຂີດອ້ອມໄວ້ ໂຕທີ່ເຮົາຊິແປງມັນຫັ້ນເນາະ. ຢູ່ໝ່ອງນີ້ເນາະ ໃຫ້ເຮົາລຶບຊື່ໂຕເກົ່າອອກເນາະ. ໂຕນີ້ຈະເປັນຊື່ຄອມພິວເຕີຂອງຂ້າພະເຈົ້າແລ້ວເນາະ ໂຕນີ້. ຫຼັງຈາກນັ້ນແມ່ນໃຫ້ເຮົາກົດອອກເລີຍເນາະ, ແລ້ວມັນຈະຖາມວ່າເຊບບໍ່, ເຮົາກໍຕົກລົງວ່າເຊບ ເພາະວ່າເຮົາມີການດັດແປງເນາະ. ຫຼັງຈາກນັ້ນກໍໃຫ້ເຮົາກັອບເອົາໄຟລ໌ສອງອັນນີ້ເນາະ ໂດຍໄປຕາມຂັ້ນຕອນດັ່ງນີ້ເນາະ. ໃຫ້ເຮົາຄລິກຂວາ ກັອບປີ້ກ່ອນ ແລ້ວກໍເຂົ້າໄປທີ່ My Computer ຫຼືວ່າທີ່ PC ຫັ້ນແຫຼະເນາະ. ແລ້ວເຂົ້າໄປທີ່ຊ່ອງ C ແລ້ວເຂົ້າໄປທີ່ໂປຣແກຣມໄຟລ໌ x86. ຢູ່ໃນວິນໂດຂອງຂ້າພະເຈົ້າມັນຈະມີສອງໂປຣແກຣມໄຟລ໌ເນາະ ເພາະວ່າວິນໂດຂ້າພະເຈົ້າມັນຈະເປັນວິນໂດ 64 ບິດ ມັນຈະມີສອງອັນເນາະ. ຖ້າຜູ້ໃດເປັນວິນໂດ 32 ບິດ ມັນຈະມີແຕ່ໂປຣແກຣມໄຟລ໌ອັນດຽວເນາະ. ຖ້າມີ 64 ບິດ ມັນຈະມີສອງອັນ. ຫຼັງຈາກນັ້ນເຂົ້າໄປທີ່ໂປຣແກຣມໄຟລ໌ 86 ນີ້ເນາະ ແລ້ວເຂົ້າໄປທີ່ໂຟນເດີ ArcGIS ນີ້ ແລ້ວຄລິກເຂົ້າໄປທີ່ໄລເຊັນ ແລ້ວເຂົ້າໄປທີ່ໂຟນເດີບິນນີ້ເນາະ. ໃຫ້ເຮົາພາດໂຕທີ່ເຮົາກັອບປີ້ ທີ່ເຮົາແປງສອງອັນນີ້ມາໃສ່ເນາະ ກັອບປີ້ ແລ້ວມາວາງໃສ່ຢູ່ໝ່ອງທີ່ເຮົາເຂົ້າມານີ້ເນາະ. ມັນຈະຖາມວ່າໃຫ້ເຕັງເລີຍບໍ່? ເຮົາກະຕິກໃສ່ ແລ້ວກະ Copy and Replace ເລີຍເນາະ ແລ້ວກະກົດ Continue ເນາະ. ເປັນຫຍັງເຮົາຈຶ່ງສະຕັອບໄລເຊັນໄວ້ກ່ອນ ເມື່ອເວລາເຮົາລົງໄລເຊັນເນາະ? ເພາະວ່າຖ້າແມ່ນເຮົາບໍ່ສະຕັອບມັນ ມັນກໍຈະກັອບປີ້ເຂົ້າມາຊ່ອງມັນບໍ່ໄດ້ເນາະ ເພາະວ່າມັນຍັງທຳງານຢູ່ເນາະ. ຫຼັງຈາກນັ້ນກໍໃຫ້ເຮົາຄລິກສະຕາດຄືນເນາະ ບາດນີ້ເນາະ ເພື່ອໃຫ້ໄລເຊັນມັນເລີ່ມແລ່ນເນາະ. ສະຕາດເນາະ ຈະເປັນແນວນີ້ເນາະ ແລ້ວກໍກົດໂອເຄ. ຫຼັງຈາກນັ້ນໃຫ້ຄລິກອອກເລີຍເນາະ ແລ້ວກໍບັດນີ້ການຕິດຕັ້ງໄລເຊັນໄດ້ສຳເລັດຮຽບຮ້ອຍແລ້ວ. ບັດນີ້ໃຫ້ເຮົາມາຕິດຕັ້ງ ກັບຄືນມາຫາໂຟນເດີ ມາຫາໂປຣແກຣມ ArcGIS Desktop ຄືເກົ່າເນາະ ແລ້ວໃຫ້ເຮົາເຂົ້າໄປທີ່ໂຟນເດີ Desktop ໂຕນີ້ເນາະ ບາດນີ້ເນາະ ໄປ Desktop. ຫຼັງຈາກນັ້ນໃຫ້ເຂົ້າໄປຄລິກທີ່ ດັບເບິນຄລິກທີ່ Setup ເລີຍເນາະ ແລ້ວກໍກົດ Yes ເນາະ ໃຫ້ເຮົາຄລິກ Next ໄປເລີຍເນາະ. ຂັ້ນຕອນກໍຄ້າຍໆຄືກັບການຕິດຕັ້ງໄລເຊັນໂຕທຳອິດຫັ້ນເນາະ. ໃຫ້ເຮົາຕອບຮັບເອົາໄລເຊັນເນາະ ຂັ້ນຕອນຄ້າຍໆກັນເນາະ ແລ້ວກໍຄລິກ Next ໄປ. ໃຫ້ເຮົາເລືອກເອົາທີ່ Complete ເນາະ. ການເລືອກເອົາທີ່ Complete ນີ້ແມ່ນຄວາມໝາຍວ່າ ແມ່ນຈະເລືອກເອົາເບິດທຸກແອັບພລິເຄຊັນຂອງ ArcGIS 10.2 ນີ້. ຖ້າແມ່ນເຮົາເລືອກເອົາ Custom ແມ່ນເຮົາຈະເລືອກໃຊ້ບາງຢ່າງເນາະ. ຖ້າອັນນີ້ເຮົາເລືອກ Complete ແມ່ນຈະລົງເບິດເນາະ. ໂຕທີ່ດີທີ່ສຸດກໍແມ່ນໃຫ້ເລືອກເອົາ Complete ຫັ້ນແຫຼະເນາະ ເພື່ອມັນຈະຕິດຕັ້ງຢ່າງສົມບູນ ລົງເບິດທຸກແອັບພລິເຄຊັນໃນ GIS ຫັ້ນເນາະ. ແລ້ວກໍໃຫ້ຄລິກ Next ໄປ ແລ້ວກໍຄລິກ Next ໄປເນາະ. ມາຮອດຂັ້ນຕອນນີ້ກໍຄລິກ Next ໄປ ແລ້ວໃຫ້ເຮົາຕິກປຸ່ມນີ້ອອກເນາະ ຄລິກອອກເນາະ. ມັນຈະຖາມວ່າຕ້ອງການໃຫ້ຄວາມຊ່ວຍເຫຼືອບໍ່ ທີ່ຈະນຳໃຊ້ໂປຣແກຣມຫັ້ນເນາະ. ເຮົາກໍບໍ່ເອົາເນາະ ບໍ່ຊ່ວຍເຫຼືອ ເພາະວ່າໄລເຊັນເຮົາມັນເປັນໄລເຊັນປອມເນາະ. ເຮົາແຄກເອົາໄລເຊັນມາໃຊ້ ແລ້ວກົດ Install ເນາະ ຄລິກ Install ລໍຖ້າແປັບໜຶ່ງເນາະ. ການຕິດຕັ້ງ ArcGIS Desktop ນີ້ອາດຈະດົນກວ່າຕິດຕັ້ງໄລເຊັນເນາະ ອາດຈະໃຊ້ເວລາຢູ່ປະມານ 10 ເຖິງ 15 ນາທີ. ຖ້າແມ່ນຄອມຜູ້ໃດໄວກໍ 10 ນາທີເນາະ ຄອມຜູ້ໃດຊ້າກໍປະມານເຄິ່ງຊົ່ວໂມງພຸ້ນແຫຼະເນາະ ແລ້ວແຕ່ສະເປັກຄອມ. ຖືວ່າອີກໜ້ອຍໜຶ່ງເນາະ ຖ້າໜ້ອຍໜຶ່ງກໍສຳເລັດແລ້ວ. ເນາະ ກໍຖືວ່າສຳເລັດເນາະ. ຫຼັງຈາກນັ້ນໃຫ້ເຮົາກົດທີ່ Finish ເລີຍເນາະ. ແລ້ວມັນກໍຈະມີໜ້າຕ່າງຕົວນີ້ຂຶ້ນມາເນາະ. ໃຫ້ເຮົາເຂົ້າໄປຕິກເອົາທີ່ Advanced ເນາະ Advanced ຕົວນີ້ເນາະ ໃຫ້ຕິກເອົາ ແລ້ວກໍໃຫ້ຕິກທີ່ Define License Manager Now ເນາະ. ຄວາມໝາຍວ່າເຮົາຊິເອົາຊື່ຄອມພິວເຕີຂອງເຮົາມາໃສ່ຢູ່ໝ່ອງ No Set ນີ້ເນາະ. ໃຫ້ເຮົາລຶບຕົວ No Set ນີ້ອອກເນາະ ແລ້ວກໍໄປເອົາຊື່ຄອມພິວເຕີມາໃສ່ຢ່າງທີ່ເຮົາໃສ່ຕອນຂັ້ນຕອນຕອນການແປງ license ຫັ້ນເນາະ. Copy ເອົາຊື່ຄອມພິວເຕີເຮົາເນາະ. ໃຫ້ມາ paste ຢູ່ໝ່ອງນີ້ເນາະ. ແລ້ວຫຼັງຈາກນັ້ນກໍກົດໂອເຄເນາະ. ກະຖືວ່າເປັນການສຳເລັດເນາະ ການຕິດຕັ້ງໂປຣແກຣມ ArcGIS Desktop 10.2 ເນາະ ທັງ license ທັງໂປຣແກຣມເນາະ. ໃຫ້ເຮົາມາກວດເບິ່ງຢູ່ທີ່ຕົວນີ້ເນາະ ວ່າ license ມັນຊິຮອດປີໃດນີ້ເນາະ. ຕົວນີ້ຈະແມ່ນມື້ເບິດ license ມັນເນາະ ປີ 2048 ເນາະ. ຖືວ່າຄົບຟັງຊັນຕ່າງໆເນາະ ແລ້ວໃຫ້ກົດໂອເຄເນາະ ກໍຖືວ່າສຳເລັດການຕິດຕັ້ງໂປຣແກຣມ ArcGIS 10.2 ເນາະ. ຮອດນີ້ກະການຕິດຕັ້ງໂປຣແກຣມ ArcGIS 10.2 ກໍຖືວ່າສຳເລັດແລ້ວເນາະ. ກະຂໍຂອບໃຈເນາະ ຂອບໃຈທີ່ຕິດຕາມ. ສຳລັບມີບັນຫາໃດໆທີ່ຍັງບໍ່ເຂົ້າໃຈໃນການຕິດຕັ້ງໂປຣແກຣມນີ້ເນາະ ໃຫ້ໂທຫາ ແລະ ຕິດຕໍ່ໄດ້ທີ່ເນາະ ທີ່ເບີ 96329288 ເນາະ. ຂໍຂອບໃຈ.